ມາທ່ຽວຊົມຕະຫຼາດເຊົ້າເມືອງຫຼວງພະບາງ ຂ້າງໆວັດໃໝ່. ຈະເປັນພືດຜັກພື້ນບ້ານ, ພືດຜັກປອດສານພິດຫຼາຍ ທີ່ປະຊາຊົນປູກເອງ ແລ້ວກະເອົາມາຂາຍ. ໄດ້ຫຼາຍຕຳຫຼວດມາເສຍແທນໄດ້ ເຂົາກໍພໍໃຈເອົາ. ຕຳເລີຍ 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 ຕຳເລີຍ. ຫາດບໍ? ມັດເທົ່າໃດ? ມັດໜຶ່ງ. ຮະ? ບໍ່. ອັນນີ້ເດ ໃນຫຍັງ? ໝາກນານທຳມະດານີ້ບໍ? ໂຕເປັນໜ່ວຍນ້ຳເຕົ້ານະ ບໍ່ມີບໍ? ໝາກນ້ຳເຕົ້າ ເປັນແຕ່ແບບນີ້ເນາະ. ຜັກພື້ນບ້ານຫຼາຍ. ປ້າພອນ ມີຄົນຖາມວ່າເຈົ້າຊື້ລຳອ້ອຍເທົ່າໃດນີ້ ຢາກໄດ້ອະ ລາຄາສົ່ງ. ໝາກຄໍ່ຂຽວເມືອງຫຼວງພະບາງ. ກໍເຂົາຊື້ເຄື່ອງຊື້ຂອງມາກ່ອນ ຈະເອົາໄປເປັນແສນແລ້ວແມ່ເດ້. ແກ້ວເທົ່າໃດນີ້ແມ່? ເອົາແກ້ວລະແສນ. ແກ້ວລະແສນ. ສົດ ສົດ. ໄດ້ແລ້ວ. ເມື່ອຍໄຫຼນີ້ມັນກໍໄຫຼ. ໝາກກະທັນບ້ານເຮົາບໍ? ໂດຍ ຂອງບ້ານເຮົາ. ຊິມເບິ່ງກ່ອນໄດ້ບໍ? ໄດ້. ໂລເທົ່າໃດ? ໂລເທົ່າໃດນາງ? ອັນນີ້ໂລ 10 ພັນ. ໂລໜຶ່ງ. ອັນນີ້ມັນໜ່ວຍໃຫຍ່ກ່ອນບໍ? ມັນຄືແພງກ່ອນ? ອັນແນວນີ້ນີ້ມັນໜ່ວຍໜຶ່ງ ແນວໜຶ່ງ. ອໍ. ຂອບໃຈ. ໄດ້ແລ້ວ. ໄດ້ຫຍັງບໍ່? ຍັງໃສ່ຂະໜາດບໍ່? ເປັນຕະຫຼາດທີ່ລຽບງ່າຍ ຂາຍກັນແບບລຽບງ່າຍ ງ່າຍໆ. ເອື້ອຍໄດ້ຢາກຂາວເດີ ໄດ້ພໍດີຫອມດີເນາະ ເອື້ອຍແຍ່. ສັ່ງອັນໜຶ່ງເຄື່ອງດີເຄື່ອງງາມມາລໍອັນ ຂີ້ໝູງໍເປ້. ບໍ່ ໂອ້ຍ ບໍ່ ໄປໂຮງຮຽນໄປໄດ້ກັບມາໃໝ່. ສູບແລ້ວມັນມ່ວນວ່າຊັ້ນເຂົາວ່າ. ສະບາຍດີ. ໃສ່ກະໃສ່ເດັກໄລ່ ຊື້ລະກະໄດ້ໃຫ້ກິນ ໂລຈິດຍ່າງຊື້ກາເຟແມ່ຕາເດ້. ຊື້ໄວ້ກິນແລ້ວລຽບໝໍ້ຫັ້ນ ຈະເຫຼັ້ມໝໍ້ຫັ້ນເລີຍນະ ເລີ່ມກິນເລີຍ. ຊ່ວຍມານິກເຕະອັນນັ້ນທີ່ ນາໄຟໜຶ່ງ ເທົ່ານຳບໍ່ມານເນາະ. ບໍ່ມານ. ການເລາະຕະຫຼາດກໍສິ້ນສຸດສ່ຳນີ້. ຂໍຂອບໃຈຜູ້ທີ່ຮັບເບິ່ງຮັບຊົມທຸກຄູ່ທຸກຄົນ. ຂອບໃຈ.